ສະບາຍດີທຸກຄົນກະແລ້ວກັນເນາະ. ມື້ນີ້ເຮົາເອງຊິພາມາເທຣດໃຫ້ເບິ່ງເນາະ, ເທຣດ binary option ໃນໂບຣກຂອງ Coin Option ເນາະ. ໂອເຄ ຈັງຫວະນີ້ເຮົາກົດລົງເລີຍເນາະ. ເທັກນິກຂອງເຮົາເອງກະງ່າຍໆເດີທຸກຄົນເດີ. ຖ້າວ່າເນາະ ແທ່ງທຽນຂອງໂຕນີ້ນະ ເພາະວ່າໂຕນີ້ຫັ້ນເປັນ Binance ເນາະທຸກຄົນເນາະ, ເປັນກຣາຟຂອງ Binance ເດີ. ມັນດຶງໂຕລົງມາປຶບນີ້ນະ Coin Option ນີ້ເນາະ ມີຈຸດດີເພິ່ນວ່າເຮົາສາມາດເຂົ້າຕາມລາຄາໄດ້ເນາະທຸກຄົນເນາະ. ໂອເຄເນາະ, ສົມມຸດວ່າໂຕນີ້ມັນດຶງລົງປຶບ ສະແດງວ່າເຮົາເຂົ້າກົດຢູ່ນີ້ປຶບ ເຮົາມີໂອກາດຊະນະສູງເນາະ, ເພາະວ່າໂຕນີ້ຫັ້ນມັນໄວກວ່າ ເຫັນບໍ່ທຸກຄົນ? ຊະນະໄດ້ເນາະ. ໂອເຄ ຊະນະໄດ້ໄມ້ໜຶ່ງ. ເຮົາຈະໄປໄມ້ລະ 20 ເດ້ເນາະທຸກຄົນເນາະ. ໂອເຄ ຄັນພາດກໍຍັງຢູ່ 10 ຫຼຽນເນາະທຸກຄົນເນາະ, ຄັນໄດ້ກໍຄືໄດ້ກຳໄລ 6 ຫຼຽນ. ເຮົາກົດລົງເລີຍ. ບໍ່ທັນເນາະ, ເອົາໃໝ່ ເອົາໃໝ່ທຸກຄົນ. ໄມ້ທີສອງເນາະທຸກຄົນເນາະ. ໂອ້ ລໍກ່ອນທຸກຄົນ, ຄືເຮົາວ່າຫັ້ນແຫຼະ ຖ້າມີຈັງຫວະມີໂອກາດດີໆເນາະ, ຈັງຫວະຂອງເຮົາກະຄືສັງເກດງ່າຍໆເນາະ, ໂຕນີ້ຫັ້ນເປັນແທ່ງທຽນຂອງ Binance ເນາະທຸກຄົນເນາະ. 1 ນາທີເດີທຸກຄົນເດີ, ຢ່າລືມວ່າ 1 ນາທີເນາະ, ມັນຈະຄືກັນຕົງເປະໆເດີນີ້. ບາງທີທຸກຄົນຮູ້ວ່າ Binance ນີ້ມັນເປັນໂບຣກສາກົນລະດັບໂລກເນາະທຸກຄົນເນາະ. ແລ້ວເຮົາມາທຽບກັນເລີຍ, ຄັນວ່າໂບຣກໂຕໃດນະທຸກຄົນ ເປັນ binary option ໄລຍະສັ້ນເນາະທຸກຄົນເນາະ, ເທຣດໄລຍະສັ້ນ. ຖ້າວ່າມັນແຕກຕ່າງຈາກ Binance ເນາະ, ກໍລະນີວ່າເປັນ Bitcoin ຄືກັນນະທຸກຄົນ, ເປັນ Bitcoin USDT ຄັນວ່າກຣາຟມັນແຕກຕ່າງປຶບ ໃຫ້ທຸກຄົນເຂົ້າໃຈໂລດວ່າ ໂບຣກໂຕນັ້ນຫັ້ນມີການລັອກກຣາຟໄວ້ເນາະທຸກຄົນເນາະ. ໃຫ້ສັງເກດງ່າຍໆຈັ່ງຊັ້ນເນາະ. ໂອເຄ ດຽວເຮົາຈະພາເຂົ້າໄມ້ນີ້ຕໍ່ໄປເດີ, ຄັນວ່າມັນມີຈັງຫວະງາມໆເນາະ. ກົດລົງທຸກຄົນ, ເຮົາກົດລົງເລີຍຈັງຫວະນີ້ເນາະ, ມີໂອກາດຊະນະສູງ. ດີແທ້ຄັນເຮົາກົດສອງເທື່ອກໍໄດ້ເດ້ເນາະ, ມັນຈະເຂົ້າເທື່ອລະສອງສາມອອເດີກໍໄດ້ເດີທຸກຄົນ, ຈັງຫວະທີ່ວ່າເຮົາມີໂອກາດ ຫຼືວ່າໄດ້ປຽບເນາະທຸກຄົນເນາະ. ຄືໂຕນີ້ມັນຫົດໂຕລົງປຶບ ໝໍນີ້ກໍຊິລົງປຶບ ເຮົາກໍມາກໂຕນີ້ໄວ້ເນາະ, ເຮົາເຂົ້າຕາມຈຸດລາຄາທີ່ວ່າເຮົາໄດ້ປຽບນະທຸກຄົນ. ກໍມາລຸ້ນນຳກັນ, ເຮົາເຫັນໂອກາດກະຈິງເນາະ, ແຕ່ວ່າມັນກະບໍ່ແນ່ບໍ່ນອນນະທຸກຄົນນະ, ແຕ່ວ່າມີໂອກາດຊະນະຢູ່ໄມ້ນີ້ເນາະ. ໃຫ້ສັງເກດນຳກັນ, ຂ້າງນີ້ Binance ເນາະທຸກຄົນເນາະ. ໂອ້ໂຫ ລົງມາ ລົງມາລູກ. ໂອເຄ ອ້າຍ ລຸ້ນເທົ່ານັ້ນທຸກຄົນ, ລຸ້ນນຳກັນເນາະທຸກຄົນເນາະ. ຈັງຫວະນີ້ເກືອບບໍ່ລອດ, ເຫັນບໍ່ທຸກຄົນ? ເຖິງວ່າເຮົາຊິຮູ້ອະນາຄົດຢູ່ປະມານ 1 ຫາ 2 ວິເນາະ, ແຕ່ວ່າມັນກະມີການຜັນຜວນເນາະທຸກຄົນເນາະ, ມີການຜັນຜວນເປັນທຳມະດາຫັ້ນນະທຸກຄົນ, ແຕ່ວ່າກໍຕ້ອງສັງເກດໃຫ້ມັນໄດ້. ໂຕນີ້ Binance ຢ່າລືມນະ, ໂຕນີ້ແມ່ນ Coin Option ທຸກຄົນ. ກົດລົງເລີຍທຸກຄົນ. ຈັງຫວະນີ້ເນາະ ລົງໜ້ອຍໜຶ່ງ, ຖ້າສັງເກດເບິ່ງດີໆ ໂຕນີ້ມັນດຶງລົງມາໜ້ອຍໜຶ່ງເນາະ, ແທ່ງທຽນໂຕນີ້ເນາະ. ເຮົາສັງເກດໄດ້ງ່າຍເນາະທຸກຄົນເນາະ, ໂຕນີ້ມັນດຶງລົງມາປຶບ ເຮົາກໍເຂົ້າ, ຈັງຫວະມັນດຶງນະ ບາງຄາວນີ້ ເຮົາເບິ່ງຍ້ອນຫຼັງກໍໄດ້ນະທຸກຄົນເນາະ. ຈັງຫວະໂຕນີ້ມັນດຶງລົງປຶບ ສະແດງວ່າເຮົາມີໂອກາດຊະນະໄດ້ນີ້ທຸກຄົນ, ເຮົາຫຍໍ້ເຂົ້າເບິ່ງເລີຍກໍໄດ້, ເຫັນບໍ່? ເຈັດ ຫົກ ຫ້າ ສີ່ ສາມ ສອງ ໜຶ່ງ ກໍວິນໄປ. ໂອກາດເຮົາໄດ້ປຽບ ໂອກາດເຮົາຊະນະນີ້ສູງເດີທຸກຄົນເດີເນາະ. ຄັນວ່າສຳລັບໃຜຢາກສົນໃຈເທຣດກະແນະນຳໂຕນີ້ແຫຼະທຸກຄົນ, ເທຣດງ່າຍໆ ສະບາຍໆເນາະ. ເນາະ ຄັນວ່າໃຜບໍ່ສົນໃຈເຮົາກະບໍ່ວ່າກັນນະທຸກຄົນ, ບໍ່ໄດ້ບັງຄັບກັນເດີ. ຢາກເທຣດກະເທຣດເນາະ, ບໍ່ຢາກເທຣດກະຢ່ານະທຸກຄົນນະ, ເວົ້າຊັ້ນດາ. ເຮົາມາເບິ່ງຈັງຫວະເນາະທຸກຄົນເນາະ, ເຂົ້າຕາມຈັງຫວະ. ຄັນຈັງຫວະແນວນີ້ມັນບໍ່ງາມ, ບໍ່ງາມຄວາມໝາຍວ່າແທ່ງທຽນຂອງໂຕນີ້ເນາະ ຂອງ Binance ນີ້ ມັນບໍ່ຕີງຈັ່ງຊີ້ນະ, ມັນບໍ່ຕີງຂຶ້ນ ຫຼືວ່າບໍ່ຕີງລົງ ເຮົາກໍບໍ່ກົດເນາະທຸກຄົນເນາະ, ເພາະວ່າມັນນິ່ງນະ, ຈັງຫວະມັນນິ່ງຈັ່ງຊັ້ນເຮົາກໍບໍ່ກົດ. ເຮົາຈະກົດກໍຕໍ່ເມື່ອແທ່ງທຽນຂອງໂຕນີ້ເນາະ ຫຼືວ່າກຣາຟຂອງຂ້າງ Binance ນີ້ມີການຕີງໂຕຂຶ້ນ ຫຼືວ່າຕີງໂຕຂຶ້ນ ຫຼືວ່າລົງຫັ້ນນະທຸກຄົນ, ເຮົາກະເຂົ້າຕາມຈັງຫວະເລີຍເນາະ. ຄັນມັນລົງປັບເຮົາກົດລົງ, ຄັນຂຶ້ນເຮົາກົດຂຶ້ນ, ເພາະວ່າໄອ້ໝໍ Coin Option ນີ້ມັນຈະຊ້າກວ່າເດີທຸກຄົນເດີ. ເທັກນິກງ່າຍໆຈັ່ງຊີ້ເນາະ, ແຕ່ວ່າໃຊ້ໄດ້ຜົນຈິງເນາະທຸກຄົນເນາະ. ໂອເຄ ເຮົາມາເບິ່ງເລີຍ. ຈັງຫວະມັນຍັງນິ່ງໆທຸກຄົນ, ມັນກໍລົງມາເລື້ອຍໆເນາະ. ມັນຂຶ້ນໄປແລ້ວທຸກຄົນ ເຮົາກົດຂຶ້ນເລີຍ ເຫັນບໍ່? ຕອນນີ້ມັນດຶງໂຕຂຶ້ນປຶບ ເຮົາກົດພຽງນີ້ເນາະ ເຮົາກົດມັນຂຶ້ນນະທຸກຄົນ ມັນກໍຂຶ້ນໄປຍາວໄປ ຍາວໄປ ເຫັນບໍ່? ໂອກາດທີ່ເຮົາຊະນະນີ້ ມັນກະສູງເດ້ເນາະທຸກຄົນເນາະ ກໍຖືວ່າຢາກ 70 ເປີເຊັນພຸ້ນເດ້ ໂອກາດຊະນະ ຄັນເທຣດຕາມຈັງຫວະໂຕນີ້ເນາະທຸກຄົນເນາະ. ມາດູນຳກັນໄມ້ສຸດທ້າຍທຸກຄົນ ມາດູນຳກັນເດີ. ກະສຽວໆຢູ່ເນາະທຸກຄົນເນາະ. ສີ່ ສາມ ສອງ ໜຶ່ງ ໂອເຄ ຊະນະໄປ ວິນໄປເນາະ. ສຳລັບໃຜເນາະ ບໍ່ໝັ້ນໃຈວ່າຊິຖອນໄດ້ບໍ່ ຫຼືວ່າຖອນບໍ່ໄດ້ເນາະ ໂຕນີ້ເຮົາກໍບໍ່ແນ່ໃຈໃດ ແຕ່ວ່າສຳລັບເຮົາຫຼິ້ນມານີ້ປະມານ 3-4 ອາທິດ ກໍຖືວ່າຖອນໄດ້ປົກກະຕິເນາະທຸກຄົນເນາະ. ແຕ່ວ່າມັນກໍຂຶ້ນກັບເຮົາວ່າຮູ້ວິທີຖອນບໍ່ ວິທີຖອນຜ່ານ P2P ບໍ່ເນາະທຸກຄົນເນາະ. ເຮົາກໍຕ້ອງໄດ້ສຶກສາເນາະ ຄັນວ່າບໍ່ເຂົ້າໃຈ ດຽວເຮົາສົ່ງຄລິບໃຫ້ເບິ່ງເດີທຸກຄົນເດີ. ໂອເຄ ດຽວມື້ນີ້ເຮົາຈະເທຣດໃຫ້ເບິ່ງປະມານນີ້ເນາະ ສ່ຳໄມ້ສອງໄມ້ນີ້ນະທຸກຄົນ. ໃຜສົນໃຈຢາກເທຣດເນາະ ຢາກເທຣດຄອຍອອບຊັນໂຕນີ້ເນາະ ບໍ່ຮູ້ວິທີສະໝັກ ນູ້ນນີ້ນັ້ນ ຈັ່ງໃດກໍແຊັດຖາມກັນເຂົ້າມາໄດ້ເນາະທຸກຄົນເນາະ ບໍ່ວ່າກັນ. ຄັນວ່າໃຜສົນໃຈເນາະ ບໍ່ສົນໃຈແລ້ວກະເບິ່ງໄປ ເພື່ອເປັນຄວາມຮູ້ໄປກໍໄດ້ເນາະທຸກຄົນເນາະ. ຂໍຂອບໃຈທີ່ຮັບຊົມຮັບຟັງເນາະ ແລ້ວພົບກັນໃນຄລິບຕໍ່ໄປເດີທຸກຄົນເດີ. ຂອບໃຈ ຂອບໃຈ.